ສະບາຍດີ ສະບາຍດີພີ່ນ້ອງທຸກຄົນເດີ. ມື້ນີ້ເຮັດລາບເປັດໃຫ້ພີ່ນ້ອງກິນເດີ. ສຳລັບລາບເປັດມື້ນີ້ເນາະ ກໍໃສ່ເປັດໄປໂຕໜຶ່ງພີ່ນ້ອງ. ເປັດຢູ່ທາງຄາລິຟໍເນຍເນາະ ທາງແຖວເບເອເຣຍບ້ານຂ້ອຍເນາະ ກໍປະມານໂຕລະ24 ດອນເດີພີ່ນ້ອງເດີ. ແຕ່ຂ້ອຍກໍບໍ່ໄດ້ເບິ່ງວ່າຈັກພາວ 23 ດອນປາຍ 24 ດອນເນາະ ປະມານນັ້ນແຫຼະ. ບໍ່ໄດ້ສັງເກດວ່າຈັກພາວເດ້. ຫຼັງຈາກນັ້ນເຮົາກໍຈະເອົາມາລ້າງ ລ້າງດີໆເນາະ ລ້າງດີໆ ແລ້ວຂ້ອຍກໍຈະມາລືບແບບນີ້ເດີພີ່ນ້ອງເດີ ລືບເອົາເທື່ອລະເບື້ອງແບບນີ້ເດີ ລືບເອົາໜັງອອກເນາະ. ວິທີຄົວເປັດເນາະ ຖ້າເຮົາຢາກໄດ້ຊີ້ນຫຼາຍກໍຄືຊິມີແຕ່ວິທີນີ້ແຫຼະເນາະ ຫຼືວ່າເພື່ອນໆມີວິທີໃດກໍສາມາດແຊໃຫ້ກັນເບິ່ງໄດ້ເນາະພີ່ນ້ອງເນາະ. ຂ້ອຍກໍຄ່ອຍໆລືບເດີ ບໍ່ໄດ້ຕັ້ງກ້ອງພີ່ນ້ອງ ແຕ່ບອກອັນສາທິດວິທີໜ້ອຍໜຶ່ງເນາະ. ຫຼັງຈາກນັ້ນເຮົາກໍເອົາໄປເອືອບເກືອແປ້ງນົວເນາະ ປີ້ງພີ່ນ້ອງ ປີ້ງແລ້ວ ແລ້ວກໍຕົ້ມ ຕົ້ມເຄື່ອງໃນເນາະ ມີຕັບ ມີໄຕ ແລ້ວກໍມີຫົວໃຈເນາະ ແລ້ວກໍໜັງ ໜັງເປັດນີ້ເອົາໄປຕົ້ມ ຂ້ອຍບໍ່ໄດ້ຂົ້ວເດີພີ່ນ້ອງ. ຖ້າຂົ້ວນີ້ມັນກໍແຊບດີແນວໜຶ່ງເນາະ ແຕ່ຫາກອັນມັນຢາກຫຍາບນະ ຂ້ອຍກໍເລີຍຕົ້ມເອົາ ໃຊ້ສູດຕົ້ມເອົາ. ຫຼັງຈາກເຮົາຊອຍທຸກຢ່າງແລ້ວລຽບຮ້ອຍເນາະ ກໍມາປຸງລົດໄດ້ບັດນີ້ພີ່ນ້ອງ. ປຸງລົດນີ້ຂ້ອຍໃສ່ໝາກປີນຳເດີ ແລ້ວກໍໃສ່ໝາກນາວ ໃສ່ໝາກນາວໄປຈັກປະມານເຄິ່ງໜ່ວຍເນາະ ເພາະຂ້ອຍຈະບໍ່ເຮັດສົ້ມແຮງສຸດນີ້. ແລ້ວໝາກປີກັບອັນຊີ້ນເປັດຂ້ອຍກໍຈະຄົນໆ ຊາວໆ. ໝາກປີນີ້ຂ້ອຍຊອຍຕ່າງຫາກລຽບຮ້ອຍເນາະ ບໍ່ໄດ້ຖ່າຍໃຫ້ເບິ່ງຕອນຊອຍ. ແຕ່ຫາກອັນລາບເປັດນີ້ ລາບເປັດລາບໄກ່ເນາະ ໃສ່ໝາກປີແຊບ ລາບໝູກໍໃສ່ໝາກປີແຊບເນາະ. ບັດນີ້ເຮົາມາປຸງລົດເລີຍພີ່ນ້ອງ. ປຸງລົດຂ້ອຍກໍບໍ່ໄດ້ໃສ່ຫຍັງຫຼາຍດອກ ໃສ່ອັນແປ້ງນົວໜ້ອຍໜຶ່ງ ໃສ່ໝາກເຜັດປົ່ນ ໝາກເຜັດຜົງເນາະ ແລ້ວກະໝາກເຜັດຊອຍ. ອັນນີ້ແມ່ນປາແດກເນາະ ອັນນີ້ປາແດກຂ້ອຍອັນໃສ່ປາແດກຕຳບັກຫຸ່ງນີ້ໂລດໄດ໋ພີ່ນ້ອງ ເພາະວ່າຈັ່ງໃດເຮົາກໍຕ້ອງໜີດສົ້ມໆ ນົວໆ ເຄັມໆ ຢູ່ແລ້ວເນາະ. ປາແດກໂຕນີ້ແຊບໆ ເດີພີ່ນ້ອງ ຕຳບັກຫຸ່ງກໍແຊບ ເຮັດລາບກໍແຊບ. ຄົນໆ ຊາວໆ ເນາະ ໃຫ້ມັນອັນລົດ ໃຫ້ມັນໄດ້ອັນເຂົ້າເນື້ອເຂົ້າໜັງເນາະ. ລຽບຮ້ອຍແລ້ວເຮົາກໍຈະຊີມ ຊີມຖ້າແຊບແລ້ວເນາະ ແຊບແລ້ວເຮົາກໍຈະເອົາຜັກຫອມມາລົງເດີພີ່ນ້ອງເດີ. ອັນນີ້ຂ້ອຍກໍຊາວ ຊາວໃຫ້ມັນເຂົ້າເນື້ອເຂົ້າຕອນ. ເປັດໂຕໜຶ່ງໄດ້ຊາມນ້ອຍໜຶ່ງນີ້ແຫຼະພີ່ນ້ອງ. ສົງໄສແມ່ນອັນບໍ່ພໍ ບໍ່ພໍປາແດກ. ປາແດກນີ້ເວົ້າແລ້ວກໍແຊບອີ່ຫຼີເດ້. ຫຼັງຈາກຊີມລົດຊາດແລ້ວລຽບຮ້ອຍເນາະ ຂ້ອຍຈະເປັນຄົນທີ່ວ່າເຮັດລາບຂ້ອຍໃສ່ເຂົ້າຂົ້ວນຳຫຼັງເດີພີ່ນ້ອງເດີ. ກໍບໍ່ວ່າກັນເນາະພີ່ນ້ອງເນາະ ມັກໃຜມັກລາວ. ຂ້ອຍມັກໃຫ້ເຂົ້າຂົ້ວຍັງເປັນອັນແຫ້ງໆ ຢູ່ຫັ້ນນາ ແຕ່ບໍ່ຢາກໃຫ້ມັນໄປປຽກພ້ອມກັນກັບຕອນນັ້ນທຳອິດເລີຍຫັ້ນນະ. ຫຼັງຈາກນັ້ນກໍມາຊີມຕື່ມ ຊີມແຊບອີກລະ ແຊບຄັກແຊບນົວ. ແລ້ວຂ້ອຍມີກ່ຽວກະທຽມ ກ່ຽວອັນຫອມບົວແດງໃສ່ຢູ່ໃນນັ້ນລຽບຮ້ອຍແລ້ວເດີພີ່ນ້ອງ. ຕອນຂ້ອຍເອົາລົງໃນຊາມ ຂ້ອຍລືມບອກ. ບາງຄົນເຂົາເຈົ້າກໍຊອຍຫົວສີໄຄຂຽວລົງໄປນຳເນາະ ແລ້ວກໍໃບຂີ້ຫູດແດ່ ຊອຍນ້ອຍໆ ລົງໄປ. ສົງໄສຜັກຫອມຊິຫຼາຍໂພດນະ ເອົາໃສ່ເທື່ອລະໜ້ອຍກ່ອນ ຊາວໆ ໄປເບິ່ງ ແລ້ວກໍເບິ່ງໄປນຳພີ່ນ້ອງ ເພາະວ່າບ້ານນີ້ກໍສ່ວນຫຼາຍກໍມັກຜັກຫອມ. ລາບແຕ່ລະຮອບນີ້ແມ່ນລາບຜັກຫອມ ແຕ່ລາບອອກມານະແຊບເດີພີ່ນ້ອງເດີ ແຊບໆ ລາບເປັດຊຸດນີ້. ເຄື່ອງໃນຂ້ອຍບໍ່ໄດ້ໃສ່ຫຼາຍປານໃດ ພໍດີງາມ ພໍດີ ພໍດີຄັກ ພໍດີເຂົ້າກັນ. ສ່ຳຖ້າບາງເທື່ອເຮົາໃສ່ເຄື່ອງໃນຫຼາຍກະ ເຄື່ອງໃນຫຼາຍໂພດກໍບໍ່ແຊບນະ ລາບເປັດນະ. ບັດນີ້ກະພ້ອມກິນພ້ອມເສີບແລ້ວພີ່ນ້ອງ. ເປັນຕາແຊບບໍ່ພີ່ນ້ອງ? ສຸດທ້າຍນີ້ກໍຊິໄດ້ຂໍຈົບຄລິບລົງເທົ່ານີ້ເດີ. ຝາກຂອບມົກຂອບໃຈນຳພີ່ໆ ນ້ອງໆ ທົ່ວທຸກມຸມໂລກເນາະ ທີ່ວ່າເປັນກຳລັງໃຈໃຫ້ກັນມາຕະຫຼອດເນາະ ທີ່ບໍ່ປະບໍ່ຖິ້ມກັນມາ. ກໍຂອບມົກຂອບໃຈ ຂໍໃຫ້ທຸກທ່ານໂຊກດີ ໂຊກລາບລ່ຳລວຍເດີ. ມື້ນີ້ກິນລາບເປັດນຳແມ່ຄົວ ແລ້ວກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ໝົດທຸກຄູ່ທຸກຄົນ ໂຊກດີໝົດທຸກຄູ່ທຸກຄົນ. ເຈີກັນໃໝ່ຄລິບໜ້າ. ຫວັງວ່າພີ່ນ້ອງທຸກຄົນຈະເປັນກຳລັງໃຈແມ່ຄົວຄືເກົ່າເນາະ. ບາຍ.